ໂອເຄ ກາບສະບາຍດີທຸກໆຄົນເລີຍທີ່ຢູ່ໃນຊ່ອງ NTD Channel. ມື້ນີ້ກໍຊິມາສອນວິທີການໂຫຼດແອັບທີ່ວ່າຫຼິ້ນ Free Fire ບໍ່ໃຫ້ຄ້າງເນາະ. ຖືວ່າຫຼາຍຄົນກໍປະສົບບັນຫາຈາກການຫຼິ້ນ Free Fire ແລ້ວກໍມີການແລັກ ຫຼືວ່າຄ້າງເນາະ ເວລາກ່ອນຊິບວກເນາະ ຕອນຊິຍິງອີ່ຫຍັງກໍ ໂອ້ ແມ່ງແລັກຊິບຫາຍເລີຍເນາະ. ໂອເຄ ມື້ນີ້ເຮົາມີແອັບຊ່ອຍເນາະ ເພື່ອວ່າຫຼິ້ນເກມແລ້ວໃຫ້ລື່ນ ແລ້ວກໍໃຫ້ມີປະສິດທິພາບໄປ. ບໍ່ວ່າຖືວ່າດີປານໃດ ແຕ່ວ່າມັນກໍຊ່ອຍໄດ້ຫຼາຍວ່າຊັ້ນໄປ. ຖືວ່າຊື່ແອັບນັ້ນກໍມີ GFX Tool ເນາະ ສາມາດໂຫຼດໃນ Play Store ໄດ້ ກົດເຂົ້າໄປເລີຍ. ໂອເຄ ຂັ້ນຕອນແລກເຮົາກໍມາເບິ່ງວິທີການຕັ້ງຄ່າຂອງຂ້ອຍເນາະ. ຂ້ອຍຊິບອກວິທີການຕັ້ງຄ່າເນາະ. ຖືວ່າການວິທີຕັ້ງຄ່າໝ່ອງ ຕັ້ງຄ່າໝ່ອງຂະໜາດເນາະ ຂະໜາດ ຫຼືວ່າໃຫ້ໜ້າຈໍມັນກວ້າງໃຫຍ່ ຫຼືວ່າເຮົາເບິ່ງແບບວ່າແນວໃດ ຊິເວົ້າແບບໃດວະ ແບບສົມທຽບໃນຄອມຊະ ເປັນແບບນີ້ເນາະ. ຖ້າວ່າເຮົາປັບເປັນລະດັບເປັນ 1000 ຫຼື 1000 ຫຼື 2000 ມັນກະຊິແບບໂກງເຂົາເນາະ ຫຼືວ່າເຮົາຊິແມັບມັນກະແບບຊິ ຖືວ່າເຮົາເອົາໂທລະສັບນີ້ໄປເປັນຄອມຊະ ມັນໂກງຫຼາຍ ແລ້ວກະເຮົາບໍ່ຄວນເຮັດເນາະ. ແນະນຳສຸດ 690 ຖ້າວ່າເຮົາປັບເກີນນັ້ນ ມັນກະຊິຖືກ GM ແບນເນາະ ຫຼືວ່າມັນເປັນໂກງໄປ. ທາງດ້ານນີ້ເນາະ ທາງດ້ານທີສອງກະຄືເຮົາເອົາເປັນ ອີ່ຫຍັງວະ Realistic ເນາະ. ໂອເຄ ເອົາໄປເລີຍ. ຢາກເອົາກຣາຟິກກະຫຍັງກະໄດ້ເນາະ. ແລ້ວກະທາງກຣາຟິກ ກຣາຟິກເຮົາເອົາເປັນ So Smooth So Smooth ມັນຊິຊ່ອຍເວລາແບບເຮົາຫຼິ້ນແລ້ວກະລື່ນໄຫຼເນາະ. ຖ້າວ່າເຈົ້າໃຊ້ຫຍັງວະ ແຣມ 2 ກິກ ແຣມ 2 ກິກ 2 ກິກ ສາມາດປັບ So Smooth ໄດ້ເນາະ. So Smooth ອ່ານ So Smooth ກະອ່ານຜິດອ່ານຖືກກະຂໍອະໄພເນາະ. So Smooth ເອົາຕາມເຂົາເລີຍ. ຖ້າວ່າເປັນແຣມ 4 ແຣມ 5 ແຣມ 6 ແຣມ 7 ແຣມ 7 ກະມີ ແຣມ 4 ແຣມ 3 ຂຶ້ນໄປ ເອົາເປັນ So Smooth HD Smooth HD ກະໄດ້ເນາະ ຫຼືວ່າຊິເອົາເປັນແບບ ບາລານອີ່ຫຍັງ ບາລານເຊັດ HD ກະໄດ້ເນາະ. ຖ້າວ່າໂທລະສັບໃຜມີແຮງສະເພາະແຫຼະ ມີຄວາມແຮງແຫຼະ. ທາງ Shadow Shadow ເຮົາກະເປັນແບບຮູບເງົາ ຈະຊິເອົາເງົາຫຼືບໍ່ເອົາເງົາເນາະ ເນາະ ແລ້ວກະຄ່ອຍເອົາເງົາເນາະ. ໂອເຄ ແລະທາງ FPS ກະເປັນທາງດ້ານຄວາມຊັດເຈນເນາະ ຫຼືວ່າໃຫ້ລື່ນໄຫຼເນາະ ເອົາເປັນ 60 ເລີຍເນາະ. ໂອເຄ ແລ້ວກະທາງໂຕນີ້ມີຄວາມສຳຄັນແດ່ເນາະ. ຖ້າວ່າໂທລະສັບເຈົ້າ Android 7 ເຈົ້າກະເອົາແບບ 7.0 ເນາະ Android 7.0 ເຈົ້າກະເອົາ 7.0 ເລີຍ. ຖ້າວ່າຂ້ອຍໃຊ້ແບບແຣມ 2 ນະ ເຮົາກະຕ້ອງເອົາ OpenGL 2.0 ເນາະ. ເພື່ອຫຍັງ ເພື່ອຄວາມ ເອົາແບບໃດກະໄດ້ເນາະ ແຕ່ວ່າຂ້ອຍເອົາ Open 2 ເພາະວ່າຂ້ອຍແຣມ 2 ເນາະ. ຖ້າວ່າເຈົ້າແຣມ 3 ເຈົ້າກະເອົາຕາມຂ້ອຍກະໄດ້ເນາະ. ໂອເຄ ແຣມ 3 ແຣມ 4 ເນາະ ແລ້ວກະຫຼັງຈາກນັ້ນກະກົດຕິກເລີຍ ແລ້ວກະກົດເຂົ້າເກມຕາມປົກກະຕິໄດ້ເນາະ. ກົດ ແຕ່ວ່າແຕ່ລະເທື່ອຕອນເຂົ້າເນາະ ເຂົ້າເກມ ເຂົ້າມາຫຼິ້ນ ເຮົາຕ້ອງຜ່ານແອັບໂຕນີ້ກ່ອນເນາະ. ບອກກ່ອນເລີຍ ໂຕນີ້ເຮົາຕ້ອງຜ່ານແອັບນີ້ເນາະ. ກົດ Open ເກມເລີຍ. ໂອເຄ ເຂົ້າເກມມັນກະຊິປະມານແບບເຂົ້າໄປຫຼິ້ນແບບທຳມະດາ ບໍ່ມີແອັບຫຍັງກວນໜ້າຈໍເລີຍເນາະ. ມັນກະປົກກະຕິແບບນີ້. ໂອເຄເນາະ. ດຽວຊິເຂົ້າໄປຫຼິ້ນໂໝດ CVSC ໃຫ້ຫຼິ້ນເນາະ ທົດສອບວ່າຄວາມແຮງ ຫຼືວ່າຄວາມໄວຂອງໂທລະສັບມັນຊິໄວສ່ຳໃດເນາະ. ດຽວເຮົາໄປເບິ່ງກັນເລີຍວ່າໃຊ້ແອັບນີ້ແລ້ວມັນລື່ນສ່ຳໃດເນາະ. ໂອເຄ ໄປເບິ່ງກັນເລີຍ. ເອົາເນາະ ຕອນນີ້ເຮົາກະຖ້າກົດເຂົ້າເນາະ ເຮົາຖ້າເຂົ້າຢູ່ ຍັງ ແໝ ກຳລັງຊິເຂົ້າແລ້ວເນາະ. ຊ່ວງນີ້ກະມາ ຊິມາຫຼິ້ນກັບເຂົາເນາະ ຖືວ່າແອັບນີ້ມັນໃຊ້ໄດ້ແບບໄດ້ດີ ແຕ່ວ່າຂະໜາດເຮົາອັດຄລິບນີ້ມັນຍັງແບບບໍ່ມີກະຕຸກເນາະ ໃຊ່ວ່າມັນກະຕຸກໜ້ອຍໜຶ່ງຢູ່ ແຕ່ວ່າມັນຊິໃຫ້ດີແບບດີໂພດກະມັນບໍ່ແມ່ນເນາະ. ແຕ່ມັນຊ່ອຍແບບ ກະວ່າ 100% ກະປະມານ 50% ເນາະ. ອ້າວ ຕອນນີ້ຈັບຊື້ປືນນີ້ມາກ່ອນ. ສຳລັບສ່ວນແນມກະມັກແບບໃຊ້ປືນຈັ່ງຊີ້ລະ ຍິງກ່ອນ ມັກໃຫ້ເຂົາແລ່ນໄປໂຊກ ແນມໄປຍິງເຂົາ ມີແຕ່ຈັ່ງຊີ້ລະເນາະ. ໂອ ເຄ ຖ້າຝາກພວກເຂົ້າມາ ທຸກຄົນທີ່ເຂົ້າມາໃໝ່ເດີ ຢ່າລືມກົດໄລ ກົດແຊ ກົດ Subscribe ຢາກໄດ້ 1000 ຄົນຕິດຕາມເນາະ. ຖ້າວ່າຢາກໃຫ້ແຄສເກມກໍຄອມເມັນເນາະ ດຽວຊິຫຼິ້ນມາໃຫ້ເບິ່ງເນາະ. ສີມືຂອງແນມກໍບໍ່ໄດ້ໂຫດປານໃດດອກ ມີແຕ່ກາງໆຫັ້ນແຫຼະ ໃຫ້ໝູ່ແບກໄປ. ຕອດເຂົ້າໄປ 33 ຕອດເຂົ້າໄປ ໃຈເຢັນເນາະ ຕອດເຂົ້າໄປ. ຕອນນີ້ໝູ່ເຂົາກໍໄດ້ຕາຍໄປແລ້ວເນາະ ສີ່ຊິນປະຊົນ ຍິງເຂົ້າໄປ ເຂົ້າເທື່ອລະ 45 ເນາະ. ປືນນີ້ກໍ ຕອນແບບ ຊິວ່າແບບໃດ ຕອນເຂົ້າເກມໃໝ່ກໍໂອເຄຢູ່ເນາະ ປືນນີ້. ໂດດເຂົ້າ MTT ກໍຫຼິ້ນບໍ່ເກັ່ງປານໃດເນາະ. ປ້ຳຢາກ່ອນຄາວໜຶ່ງ ດຽວເຈີກູມຶງ. ນີ້ແນ່ ນີ້ແນ່ ຍິງເຂົ້າໄປ ຍິງເຂົ້າໄປ. ໂອເຄ ນີ້ຕອດ ຕອດນີ້ ຕອດບໍ່ຖືກເນາະ. ອ້າວ ຮູ້ສຶກວ່າໝູ່ດາວແລ້ວເນາະ ທາງໜ້າເນາະ. ເອົາ ຍິງເຂົ້າໄປ ເອົາ ຈັບເຂົ້າໄປ ເອົາ ເອົາ ແລ່ນເຂົ້າມາ ເອົາ ເຫັນແດ່ ເຫັນແດ່ ເອົາ ຢ່າ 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 ປ້ຳຢາກ່ອນ. ເອົ້າ ເຮີ້ຍ ເຈີໂປພີ່ນ້ອງ ໂອ້ ເກີນໄປທີມເຂົາ. ແລ້ວກໍຍັງຊິມາຕັດພາກທີສາມສຸດທ້າຍເລີຍເນາະ ເພາະວ່າແບບຊິຫຼິ້ນຍາວຫຼາຍ. ມື້ນີ້ກໍແຄ່ມາບອກວິທີເຄັດລັບຊື່ໆເນາະ ເຄັດລັບແບບວ່າຫຼິ້ນໃຫ້ລື່ນເນາະ ອາດຊິບໍ່ໄດ້ຣີວິວມາຫຼິ້ນຫຼາຍໃຫ້ທ່ານຜູ້ຊົມເບິ່ງເນາະ ຄືວ່າຊິມາຫຼິ້ນຄ່າວໆ. ໂອເຄເນາະ ນີ້ກໍເປັນຕາສຸດທ້າຍເນາະ ແນມກໍໄດ້ຊື້ AW ມາເນາະ. ໂອເຄ ຊື້ AW ມາຍິງເນາະ ຖືວ່າຂ້ອຍເປັນລະດັບໜຶ່ງຂອງປະເທດລາວ AW. ທ່ານຜູ້ຊົມຖ້າເບິ່ງນະ ທ່ານຜູ້ຊົມຖ້າເບິ່ງເນາະ ຂ້ອຍຊິຍິງ AW ໃຫ້ເບິ່ງເດີ. ຢາກບອກໃຫ້ທ່ານຜູ້ຊົມເລີຍວ່າຂ້ອຍອັນດັບໜຶ່ງປະເທດລາວເລີຍ ຖ້າເບິ່ງ ດຽວຊິຍິງໃຫ້ເບິ່ງ. ການຫຼິ້ນສະໄນເປີເຮົາຕ້ອງຢູ່ທີ່ສູງໆເນາະ ຖ້າວ່າເຮົາຢູ່ແບບຕ່ຳໆ ເຮົາກໍອາດຊິບໍ່ເຫັນສັດຕູເນາະ ແລ້ວກໍເຮັດໃຫ້ເຮົາເສຍຫຼັກກັບສັດຕູເນາະ. ການຍິງ AW ບໍ່ຄວນຊິໄປຍິງໃກ້ໆໂຕມັນເນາະ ເຮົາຕ້ອງຮັກສາໄລຍະຫ່າງໆເນາະ. ຍິງ ຢ່າງເຊັ່ນ ໂອ້ຍ ວ້າວໄປດອກໜຶ່ງ ເອົາໄປດີດອກໜຶ່ງ ວ້າວ ໂອ້ຍ ເຢັດເກ້ ເອົາໄປດີ 165 ໂອເຄ ເອົາມາດິ ເອົາດິ 165. ແຕ່ວ່າ AW ກໍສຸດຍອດໄປເລີຍ ຄວາມແຮງ. ຮູ້ສຶກວ່າມີໂຕແລ່ນມາເນາະທ່ານຜູ້ຊົມ ຍິງໄປດິ ຜິດພາດໄອ້ສັດເອີຍ ເກືອບແລ້ວມຶງ. ໂອ້ຍ ຈັງຫວະນີ້ຮູ້ສຶກບໍ່ໄຫວເນາະ ໝູ່ເຮົາດາວແລ້ວ ເຮົາຕ້ອງລົງໄປຊາດເນາະ. ໂອເຄ NTT ລົງໄປຊາດ ຮູ້ຈັກ NTT ເປົ່າໄອ້ນ້ອງ? ນີ້ແນ່ ໄມ່ໂດດ ໄມ່ໂດດ ນີ້ແນ່ ດາວໄປ. ເອີຍ ຍິງມາທາງໃດ? ເອີ ມຶງ ເອີ ເອີ ສາບປືນກ່ອນ ໃຈເຢັນ ໃຈເຢັນກ່ອນ. ຈັງຫວະນີ້ໂດດສັບແມ່ມຶງ ຍິງ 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 ຍິງເຂົ້າໄປ. ເຮີ້ຍ ເອີ ເປັນຈັ່ງໃດໄອ້ສັດນີ້ ເຢັດເກ້ມາຕະບັກເອີ. ແໝ ເໝືອນເກັ່ງເວນ ເຮີ້ຍ ໄມ່ຮູ້ກູແລ້ວ. ເອີ ຊ້ຳ ຊ້ຳພີ່ນ້ອງ ຊ້ຳ. ເອີ ໝູນໄປໃສລະໂຕໜຶ່ງ ມັນບັກນ້ອຍໆຫັ້ນ ມັນໄປໃສລະບັກໂຕໜຶ່ງຫັ້ນ? ມາແມ້ ກູຊິຍິງຫົວມຶງຫັ້ນ. ໂອ້ ໄດ້ຍິນຂ່າວວ່າມຶງມັກກິນກະແລັມ ແຕ່ວ່າ ນີ້ ມານີ້ ກູຊິໃຫ້ມຶງກິນນີ້. ຮູ້ສຶກວ່າຢູ່ໃສວະ? ເອີ ຮູ້ສຶກວ່າມີທາງຂ້າງໆ ທ່ານຜູ້ຊົມ ຂ້າງໆ ມັນເຫັນມັນແລ່ນຢູ່. ອັນນັ້ນ ອັນນັ້ນ ອັນນີ້ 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 ປົກກະຕິຊອບເລ່ນເຄື່ອງລະໄອ້ນ້ອງ ມາເຈີກັບພີ່ ເດັດເຄ. ໂອເຄ ສຳລັບທ່ານຜູ້ຊົມທີ່ມັກຄລິບແນວນີ້ ກໍຢ່າລືມກົດໄລ ກົດແຊ ແລະ ສິ່ງສຳຄັນທີ່ສຸດຄືວ່າກົດ Subscribe ໃຫ້ແນມແດ່ ເພື່ອເປັນກຳລັງໃຈ. ກົດຫຍັງກໍເອົານະທ່ານຜູ້ຊົມ ຢາກໃຫ້ຣີວິວເກມກໍຄອມເມັນມາ. ບາຍ.